ຂໍຝາກເບີ 17 ກັນທິນາ ປານອິນຮ່ວມ. ຖ້າຫາກວ່າບັນດາທ່ານຮັກເລືອກເບີ 17 ແມ່ນຂໍໃຫ້ບັນດາທ່ານຈົ່ງຊື່ໄວ້. ທ່ານນາງ ກັນທິນາ ປານອິນຮ່ວມ ເບີ 17 ເກີດວັນທີ 10 ສິງຫາ 1982 ທີ່ບ້ານຫົວຂົວ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ຊົນເຜົ່າໄທດຳ, ປັດຈຸບັນຢູ່ບ້ານຮ່ອງແກ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຂົ້າສັງກັດລັດປີ 2008, ເຂົ້າພັກສົມບູນປີ 2014. ພາຍຫຼັງຮຽນຈົບມະຫາວິທະຍາໄລແຫ່ງຊາດ ຄະນະອັກສອນສາດ ສາຂາພາສາລາວວັນນະຄະດີ ລະດັບປະລິນຍາຕີ ແລະ ວິທະຍາໄລລາວອາເມລິກາ ພາກຄ່ຳ ສາຂາບໍລິຫານທຸລະກິດຊັ້ນສູງ, ກໍເຂົ້າເຮັດວຽກຢູ່ຄະນະວາລະສານຜູ້ແທນປະຊາຊົນ ສະພາແຫ່ງຊາດ ໃນປີ 2007. ຈາກນັ້ນໄດ້ສຶກສາຕໍ່ລະດັບປະລິນຍາໂທ ສາຂາການຄຸ້ມຄອງລັດ ທີ່ສະຖາບັນພັດທະນາເກົາຫຼີ ທີ່ເຊອຸນ ປະເທດສາທາລະນະລັດເກົາຫຼີ ໃນປີ 2010. ຕະຫຼອດໄລຍະເກືອບ 20 ປີຜ່ານມາ, ທ່ານນາງ ກັນທິນາ ປານອິນຮ່ວມ ໄດ້ຜ່ານການຝຶກຝົນຫຼໍ່ຫຼອມ ແລະ ທົດສອບໃນວຽກງານຕົວຈິງ, ຈົນກາຍມາເປັນພະນັກງານສືບທອດປ່ຽນແທນຂອງສະພາແຫ່ງຊາດ. ກ້າວຂຶ້ນເປັນກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ກຳມາທິການຍຸຕິທຳ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ກຳມາທິການຍຸຕິທຳສະພາແຫ່ງຊາດ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າຊື່ ກັນທິນາ ປານອິນຮ່ວມ, ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ. ປະຫວັດການເຄື່ອນໄຫວຂອງຂ້າພະເຈົ້າແມ່ນ ຂ້າພະເຈົ້າເກີດຢູ່ຫຼວງນ້ຳທາ, ເກີດໃນປີ 1982, ປັດຈຸບັນແມ່ນຢູ່ບ້ານຮ່ອງແກ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສຳລັບໜ້າທີ່ຮັບຜິດຊອບ, ໜ້າທີ່ຕຳແໜ່ງປັດຈຸບັນແມ່ນເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ແລ້ວກໍເປັນຮອງປະທານສະຫະພັນແມ່ຍິງຂອງສະພາແຫ່ງຊາດ. ຫາກວ່າຂ້າພະເຈົ້າໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ຂ້າພະເຈົ້າກໍເຊື່ອໝັ້ນວ່າ ຂ້າພະເຈົ້າຈະນຳໃຊ້ຄວາມຮູ້ຄວາມສາມາດຂອງຂ້າພະເຈົ້າ ໃນການເປັນຕົວແທນຂອງປະຊາຊົນຊາວນະຄອນຫຼວງວຽງຈັນ, ເວົ້າລວມ, ເວົ້າສະເພາະກໍແມ່ນການເປັນຕົວແທນຂອງເພດຍິງຂອງພວກເຮົາ ໃຫ້ໄປປະຕິບັດໜ້າທີ່ໃນເວທີການເມືອງເນາະ ເພື່ອພິຈາລະນາບັນຫາສຳຄັນຂອງນະຄອນຫຼວງ, ກໍຄືພິຈາລະນາບັນຫາສຳຄັນຂອງປະເທດຊາດ ຢູ່ໃນກອງປະຊຸມສະພາປະຊາຊົນນະຄອນຫຼວງ, ກໍຄືກອງປະຊຸມສະພາແຫ່ງຊາດ. ແລະ ຂ້າພະເຈົ້າຫວັງວ່າໃນວັນທີ 22 ບັນດາທ່ານຈະນຳໃຊ້ສິດຂອງບັນດາທ່ານເຕັມທີ່ ໃນການຄົ້ນຄວ້າ, ພິຈາລະນາ, ເລືອກເອົາບັນດາທ່ານທີ່ທ່ານເຫັນວ່າເໝາະສົມ. ທ້າຍນີ້ແມ່ນຂໍຝາກເບີ 17 ກັນທິນາ ປານອິນຮ່ວມ. ຖ້າຫາກວ່າບັນດາທ່ານຮັກເລືອກເບີ 17 ແມ່ນຂໍໃຫ້ບັນດາທ່ານຈົ່ງຊື່ໄວ້.